ສະບາຍດີທຸກຄົນ, ດຽວມື້ນີ້ດົມຊິມາແນະນຳວິທີການເຕີມເງິນເຂົ້າໄປຊື້ USDT ໃນ Exchange ງ່າຍໆເນາະ. ກໍຄືເຮົາເຂົ້າໄປເລີຍເນາະ. ຕອນນີ້ດົມໃຊ້ຂອງ OKX ໃນການເທຣດຄຣິບໂຕຕ່າງໆ, ດົມໃຊ້ແຕ່ຂອງ OKX ເນາະ. ຕອນນີ້ມີໜຶ່ງອໍເດີທີ່ຄ້າງໄວ້ເນາະ. ນີ້ດົມຖືໜຶ່ງອໍເດີເນາະ, ຍັງບໍ່ໄດ້ປິດອໍເດີເທື່ອ. ໂອເຄ, ຫຼັງຈາກທີ່ເຮົາເຂົ້າມາໜ້ານີ້ແລ້ວເນາະ, ໄປທີ່ໜ້າຫຼັກ ຄຳວ່າ OKX ເລີຍເນາະ. ຫຼັງຈາກທີ່ເຮົາມາທີ່ໜ້າຫຼັກເນາະ, ສິ່ງທີ່ເຮົາຕ້ອງເຮັດກໍຄືຂຶ້ນໄປຢູ່ນີ້ເລີຍເນາະ. ຫຼືວ່າກົດຢູ່ນີ້ກໍໄດ້ເນາະ. ມັນຈະມີຄຳວ່າ Deposit Crypto ຫຼືວ່າ P2P Trading ເນາະ. ດົມຈະມາສາທິດໃນມື້ນີ້ກໍຄື P2P Trading ເນາະ, ເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍລໍຖ້າແປັບໜຶ່ງເນາະ. ອັນນີ້ກໍຈະເປັນເຈົ້າທີ່ເຂົາເຈົ້າມາຂາຍ P2P ໃຫ້ເຮົາເນາະ, ກໍຄືເລືອກຄົນທີ່ມີກາແບບນີ້ເນາະ, ມາຍດາວ ມັນຈະປອດໄພແລະກໍໄວເນາະ. ໂອເຄ, ຄັນຊັ້ນດົມຊິເລືອກຊື້ກັບຜູ້ນີ້ເລີຍເນາະ. ກໍລະນີຖ້າຈະຊື້ເນາະ, ເຂົ້າໄປທີ່ບາຍເລີຍເນາະ. ຫຼັງຈາກນັ້ນກົດຈຳນວນທີ່ເຮົາຈະຊື້ເນາະ. ຍົກຕົວຢ່າງ ດົມຈະຊື້ໄປ 50 ຫຼຽນ. 50 ຫຼຽນ, ເງິນທີ່ດົມຕ້ອງຈ່າຍກໍຄື 1,163,500 ກີບເນາະ. ອັນນີ້ດົມຕ້ອງໂອນໃຫ້ເຂົາເຈົ້າເນາະ. ເຊິ່ງໃນການໂອນເຂົາເຈົ້າກໍຊິບອກວ່າໂອນຜ່ານ BCL One ເນາະ. ຄັນຊັ້ນເຮົາກົດສ້າງອໍເດີແລ້ວເນາະ, ເຮົາກົດໄປທີ່ Buy USDT ເລີຍເນາະ. ໂອເຄ, ມາໜ້ານີ້ ເຂົາເຈົ້າກໍຈະແຊັດຫາເຮົາເນາະ. ເຮົາເຂົ້າໄປທີ່ແຊັດເນາະ, ຈັ່ງຊີ້ເນາະ. ສະບາຍດີ. ເຮົາທັກທາຍເຂົາເຈົ້າກ່ອນເນາະ. ພ້ອມບໍ່? ມັນຊິມີໜ້າຈັ່ງຊີ້ເລີຍ. ພ້ອມ. ຫຼັງຈາກທີ່ເຂົາເຈົ້າຕອບເຮົາແລ້ວເນາະ, ໂອເຄ, ເຂົາເຈົ້າພ້ອມທີ່ຈະຊື້ຂາຍກັບເຮົາແລ້ວເນາະ. ເຂົ້າໄປທີ່ Pay Now ເລີຍເນາະ. ຫຼັງຈາກນັ້ນເຮົາກໍເບິ່ງເນາະ. ມັນຈະມີທັງ QR code ມີທັງຫຍັງ, ແຕ່ວ່າເຮົາຊິກັອບປີ້ບັນຊີນີ້ເລີຍເນາະ. ກັອບປີ້ເລກບັນຊີ ແລ້ວກະໂອນໃຫ້ເຂົາເຈົ້າເລີຍເນາະ. ກັອບປີ້ເລກບັນຊີໄປ. ກັບໄປທີ່ BCL One ຂອງເຮົາເນາະ. ໃຊ້ແອັບໃດກໍໄດ້ເນາະໃນການໂອນ. ກໍໄປໂອນເງິນໃຫ້ເຂົາເຈົ້າ. ໄປໂອນເງິນໃຫ້ເຂົາເຈົ້າປົກກະຕິເລີຍເນາະ. ກໍຄືເຮົາໂອນເງິນປົກກະຕິນີ້ເລີຍເນາະ, ໄປໂອນເງິນໃຫ້ເຂົາເຈົ້າ, ໃສ່ເລກບັນຊີອີ່ຫຍັງຮຽບຮ້ອຍປຶບ, ເຮົາຕ້ອງມາເບິ່ງຊື່ວ່າໂອເລ ຜູ້ນີ້ທີ່ເຮົາຈະຊື້ນີ້ ຊື່ມັນຄືກັນແລ້ວບໍ່? ເຮົາກັບໄປເບິ່ງເນາະ. ຊື່ໂອເລ ນາມສະກຸນຕາມນີ້ເລີຍເນາະ, ຊື່ຖືກ ອີ່ຫຍັງຖືກທຸກຢ່າງເນາະ. ຈຳນວນເງິນທີ່ຈະຕ້ອງໂອນໄປ 1,163,500 ເນາະ, 1,163,500. ຫຼັງຈາກທີ່ເຮົາເຮັດຈຳນວນຖືກຕ້ອງໝົດແລ້ວເນາະ, ກົດໂອນໄປ. ແລ້ວເຮົາກໍແຄັບໜ້າຈໍວ່າເຮົາໄດ້ໂອນເງິນໃຫ້ເຂົາເຈົ້າແລ້ວເນາະ. ຫຼັງຈາກນັ້ນເຂົ້າໄປທີ່ແອັບນີ້ເນາະ. ສິ່ງທີ່ສຳຄັນທີ່ສຸດເລີຍກໍຄືເຮົາຕ້ອງກົດວ່າເຮົາໄດ້ຈ່າຍເງິນແລ້ວເນາະ. ເຮົາໄດ້ຈ່າຍເງິນແລ້ວ, ແລ້ວເຮົາກໍເອົາຮູບມື້ກີ້ນີ້ມາໃສ່ເນາະ. ຫຼັງຈາກທີ່ເຮົາໃສ່ປຶບ ເຮົາກໍຊັບມິດໄປເນາະ. ຫຼັງຈາກທີ່ເຮົາກົດຊັບມິດໄປແລ້ວ ເຮົາກໍລໍຖ້າເນາະ, ລໍຖ້າແປັບໜຶ່ງ. ມັນກໍຊິມີແຈ້ງເຕືອນວ່າ Never cancel your order for any reason ກໍຄືບໍ່ໃຫ້ເຮົາ cancel order ເນາະ, ບໍ່ວ່າຈະເປັນຈັ່ງໃດກໍຢ່າ, ເພາະວ່າເຮົາໄດ້ຈ່າຍເງິນໃຫ້ເຂົາເຈົ້າແລ້ວເນາະ, ເຮົາກໍພຽງແຕ່ລໍຖ້າໃຫ້ເຂົາເຈົ້າປ່ອຍຫຼຽນ. ພຽງແຕ່ສ່ຳນີ້ ການຊື້ຂາຍກໍສຳເລັດເນາະ. ເຮົາກະໄປເບິ່ງ ໂອເຄ ຜູ້ນີ້ positive ເນາະ, ແລ້ວເງິນທີ່ເຮົາຊື້ມື້ກີ້ເນາະ ມັນຊິມາຢູ່ funding account ເນາະ. ເຮົາກໍກົດອອກເລີຍເນາະ, ກົດອອກເລີຍ. ແລ້ວເຮົາກັບໄປທີ່ບ່ອນນີ້ເນາະ, asset ຂອງເຮົານີ້ເນາະ. ມັນຢູ່ໃສ? ມັນຢູ່ funding account ຢູ່ບ່ອນນີ້ເນາະ. ບ່ອນນີ້ເລີຍ. ກໍຈະເຫັນມື້ກີ້ເນາະ, ເງິນທີ່ເຮົາຊື້ມາມື້ກີ້ມັນກໍເຂົ້າມາແລ້ວເນາະ. ອັນນີ້ກໍຄືວິທີການເຕີມຫຼຽນງ່າຍໆດ້ວຍຕົວເອງ ຜ່ານ P2P ເນາະ, ແລະກະຄວາມປອດໄພກໍເກືອບ 100% ເນາະ, ເພາະວ່າຄັນເຮົາຊື້ຂາຍແລ້ວເຂົາເຈົ້າບໍ່ປ່ອຍຫຼຽນ ເຮົາກໍສາມາດ ແຊັດຫາຊັບພອດໄດ້ເນາະ. ອັນນີ້ກໍເປັນຈຸດໜຶ່ງທີ່ຫຼາຍໆ exchange ເລີຍກໍມີເລີຍແຫຼະ. ກໍຈະເປັນປະມານນີ້ເນາະ. ສຳລັບໃຜມີຄຳຖາມຕົວໃດຢາກຮູ້ເພີ່ມເຕີມ ກໍສາມາດຄອມເມັນມາຖາມດົມໄດ້ເດີ້.